ສະບາຍດີທ່ານຜູ້ຟັງທັງຫຼາຍ, ມື້ນີ້ສະເໜີນິທານກ່ອນນອນ ເລື່ອງໝາຂີ້ເຮືອນປ່ຽນແນວຄິດ. ເລື່ອງກໍມີຢູ່ວ່າ ມີຊາຍຄົນໜຶ່ງເປັນຄົນໂຫດຮ້າຍປ່າເຖື່ອນ, ກິນໝາເປັນອາຫານປະຈຳ, ເຫັນແມວຂ້າແມວມາກິນ, ຍິງນົກ ຊິດປາ. ມື້ໜຶ່ງໝູ່ລະຖາມວ່າ ເຮີ້ຍ ໂຕກິນໝາ ໂຕຄືບໍ່ກິນໝາຂີ້ເຮືອນ? ເພິ່ນກໍເລີຍຕອບວ່າ ໂອ້ ໝາຂີ້ເຮືອນ ມັນບໍ່ແຊບ ເຮົາຂີ້ດຽດ ເຮົາບໍ່ກິນດອກ. ຢູ່ມາມື້ໜຶ່ງ ຊາຍຜູ້ໂຫດຮ້າຍປ່າເຖື່ອນໄດ້ເຮັດຊີ້ນແຫ້ງຕາກໄວ້ໃນຕະລ່າງເຮືອນ. ໝາຂີ້ເຮືອນໄດ້ມາລັກກິນຊີ້ນແຫ້ງຈົນຢາກເບິດ. ຊອມເບິ່ງ ໂອ້ ມື້ຕໍ່ມາ ຊອມເບິ່ງອີກ ໝາຂີ້ເຮືອນມາກິນ ເລີຍໄລ່ ເອົາໄມ້ຄ້ອນໄລ່ຕີໝາຂີ້ເຮືອນ ໄລ່ໄປຕີຫຼັງມັນ ໂອ້ ຮ້ອງງອກ ງອກ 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 ໂອ້ ບາດທີສອງ ດິ້ນພັບ ພັບ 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 ຄືຕາຍ. ຊາຍຜູ້ໂຫດຮ້າຍປ່າເຖື່ອນເລີຍບອກໝູ່ວ່າ ເຮີ້ຍ ໂຕເບິ່ງເດີ ເຮົາຊິເມືອເອົາໝໍ້ແກງເດີ ໝໍ້ອົບເຄື່ອງປອກເຄື່ອງປຸງເດີ. ເອີ ເອີ ເຮົາຊິເບິ່ງ ໝູ່ຕອບວ່າ. ເພິ່ນກໍໃຫ້ເມືອເອົາເຄື່ອງປຸງ ເມື່ອກັບມາ ເລີຍຖາມໝູ່ວ່າ ເອີຍ ນີ້ໃສໝາ? ໝູ່ຕອບວ່າ ຢູ່ວັງເກົ່າຫັ້ນແຫຼ້ວ. ເອົ້າ ຄືບໍ່ເຫັນ? ເອົ້າ ມື້ກີ້ນີ້ມັນກໍຍັງເຫັນຢູ່. ມັນໄປແລ້ວ ມັນໄປແລ້ວ. ໄປ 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 ຫາ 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 ຫາ. ພາກັນຊອກຫາ ນຳຮອຍເລືອດມັນໄປ ນຳໄປ ນຳໄປ ໄກເຕີບ ໄດ້ຍິນສຽງຮ້ອງ ໂອ້ ມັນເຈັບ. ຊາຍຜູ້ໂຫດຮ້າຍປ່າເຖື່ອນໄດ້ເຂົ້າໄປເບິ່ງ ເຫັນໝາຂີ້ເຮືອນກຳລັງເອົານົມໃຫ້ລູກກິນ. ນ້ຳຕາຍ້ອຍ ແລະກໍເລືອດກໍຍ້ອຍລົງ. ຊາຍຜູ້ໂຫດຮ້າຍກໍເລີຍນ້ຳຕາຕົກລົງ ແລະຄິດໄດ້ວ່າ ໂອ້ ໝາຂີ້ເຮືອນມັນກໍຄືຄົນເຮົານໍ ຮັກລູກມັນ ກ່ອນຕາຍເອົານົມໃຫ້ລູກມັນກິນ. ຄົນເຮົາກໍຄືກັນກັບໝານໍ. ກໍເລີຍຍ່າງເຂົ້າໄປໃກ້ໆ ໝາກໍເລີຍແນມເບິ່ງໜ້າ. ຊາຍຜູ້ໂຫດຮ້າຍກໍເລີຍເວົ້າຂຶ້ນວ່າ ບໍ່ເປັນຫຍັງດອກ ຂ້ອຍຊິເບິ່ງລູກເຈົ້າດອກ. ໝາກໍເລີຍກົ້ມໜ້າລົງ ແລ້ວກໍຂາດລົມຫາຍໃຈຕາຍ. ຫຼັງຈາກນັ້ນຊາຍດັ່ງກ່າວກໍໄດ້ເອົາໝານ້ອຍໄປລ້ຽງຈົນໃຫຍ່. ຕໍ່ມາຊາຍດັ່ງກ່າວກໍເລີຍໄປນົບຕີນແມ່ ຂໍຂະມາແມ່. ແມ່ກໍດີໃຈ ຈາກຊາຍທີ່ໂຫດຮ້າຍປ່າເຖື່ອນມາປ່ຽນມາເປັນຄົນດີ. ນິທານເລື່ອງນີ້ໄດ້ສອນໃຫ້ຮູ້ວ່າ ໝາຂີ້ເຮືອນປ່ຽນແນວຄິດຄົນ.